ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາທ່ານຜູ້ຊົມໄປເບິ່ງສະໜາມເຮົາຢູ່ບ້ານກະລອງເນາະ ວ່າເປັນແນວໃດ. ໄປ ໄປເບິ່ງກັນ. ອັນນີ້ຈະເປັນບັນຍາກາດຕອນເຊົ້າໆ ຄຶ້ມຝົນແດ່ໜ້ອຍໜຶ່ງ. ບ່ອນເຮົາພັກຢູ່ກະຢູ່ເຮືອນສອງຊັ້ນ ຢູ່ແຄມທາງເລກ 9 ເລີຍ. ຊິມືດໆແດ່ຈັກໜ້ອຍເນາະ. ມື້ຄືນນີ້ຟ້າແຕະຄຶ້ມໆ ວ່າລະຕົກກໍບໍ່ຕົກຝົນກະ. ອັນນີ້ຈະເປັນເຕັນ ບັນຍາກາດຍາມເຊົ້າ. ອັນນີ້ຈະເປັນອີກຄັນໜຶ່ງ ລົດກາມັດ. ແປດນະ ຊື້ 20 ພັນ ບັດມື້ມັນອອກເຮົາກໍຊື້ໄດ້ ຊົກມາອີກ ຫຼຸບລະເພິ່ນນະເນາະ. ເພິ່ນວ່າ ໂອ້ຍ ເສຍດາຍເດີ. ນີ້ໄດ້ລູກ ໄຂ່ແມ່ ແລະ ອ້າຍນະກິນຢູ່ບໍ່ຈານ. ຄືຄົນຈະ ທໍລະມານໝົດ ເອົາໄປມາແບັດແທັບເລັດກໍເຕັມເລີຍ. ຍັງໜ້ອຍນີ້ມັນຈະ ຢ່າກິນແບບນີ້ນະ ອົດເອົາແບບນີ້ນະ. ເອົາໄວ້ໃຫ້ເດີ ປາຍເດືອນນີ້ກ່ອນ. ໃຫ້ລູກ. ອັນນີ້ຈະເປັນຈຸດຊີພີເນາະ ມາຕອນເຊົ້າກໍຈະໄດ້ມາລວມກັນຢູ່ນີ້. ໃນຂອບເຂດບໍລິເວນທີ່ວ່າປອດໄພ ເພິ່ນຈະໄດ້ໝາຍຫຼັກໄວ້ແບບນີ້ເນາະ ເພິ່ນບໍ່ໃຫ້ໄປທົ່ວທີບ ເພິ່ນຈະໝາຍໄວ້ແບບນີ້ ເປັນຂອບເຂດສະໜາມ. ຕອນນີ້ເຮົາກໍຖ້າລົດກາມັດມາລວມກັນ ກຳລັງມານຳຫຼັງ. ອັນນັ້ນຈະເປັນອີກທີມງານເຮົາ ທີມງານລົດກາມັດ. ລົງເລີຍບໍ່? ຢູ່ນຳເຮົານີ້ລະ ຈອດນຳກັນ. ຈອດ. ທຸກໆເຊົ້າຈະໄດ້ລົມເນາະ ລົມກັນກ່ອນ ກ່ອນຊິລົງເວ. ນີ້ຈະເປັນສອງທີມ ຂອບສະໜາມເນາະ ຕີຫຼັກແດງໝົດແຄມທາງ. ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ເນາະ. ຝາກທຸກຄົນກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໜ້າອີກຕໍ່ໄປ. ຂອບໃຈ.